ບາຍດີເນາະ. ວັນນີ້ກຳລັງທີມງານນະເນາະ ກຳລັງຈະໄດ້ເດີນທາງໄປທ່ອງທ່ຽວທີ່ຖ້ຳຜາແດງເນາະ ແລະ ເຕົາງ່ອຍເນາະ. ມັນເປັນທຣິບຈາກບໍລິສັດແຮັບປີ້ 99 ເນາະ ຫຼືວ່າແຮັບປີ້ວັນເນາະ ທີ່ປະທານເພິ່ນໃຈດີ ເພິ່ນຈັດທຣິບທ່ຽວຟຣີໃຫ້ເນາະ. ຄັນຜູ້ໃດສົນໃຈແມ່ນສາມາດຕິດຕໍ່ໄດ້ເນາະ ຕິດຕໍ່ເປັນຕົວແທນແຫຼະ ທ່ຽວຟຣີ ຕົວແທນຈຳໜ່າຍໄດ້ເນາະ. ເປັນກັນເອງເນາະ ຄືວ່າແຫຼະເນາະ ທັງໄດ້ເງິນທັງມ່ວນເນາະ. ນີ້ຄືທີມງານເນາະ. ແຕ່ວ່າຜູ້ໃດເຂົ້າມາຊົມແລ້ວກໍຢ່າລືມໄປຕິດຕາມຊ່ອງເຊັງສ່ຽວເດີ. ເຊັງສ່ຽວເນາະ ຄືວ່າເນາະ ມາຢູ່ນີ້ມັນມີຫຼາຍຊ່ອງເນາະ. ຈັກແມ່ນຊ່ອງໜຶ່ງ ຊ່ອງສອງ ຈົນຮອດຊ່ອງ 100 ພຸ້ນແຫຼະເນາະ. ອັນນັ້ນ ດຽວນີ້ມີຄົນຕິດຕາມມາ 999 ຄົນແລ້ວ. ຖ້າວ່າກົດຕິດຕາມອີກໜຶ່ງຄົນນີ້ ຂ້ອຍຊິແຈກເງິນເນາະ. ແຈກຫຍັງກໍໄດ້ ຖ້າວ່າເຈົ້າຢາກໄດ້ ແຈກໝົດ. ແຈກຊີລິ ມັນຂາດນີ້ໄດ້ບໍ່ເນາະ? ແຈກໄດ້ ແຈກໄດ້. ຄືວ່າເນາະ ເນາະ ຊິແຈກທັງສົ່ງສະລິບ ແລ້ວກໍຫຍັງກໍ ຢູ່ນຳກັນນີ້ມີສາມຊ່ອງແລ້ວເນາະ ຊ່ອງສະໄລສາລະ ຊ່ອງດຳເຈີຍ ແລ້ວກໍຊ່ອງຕົງໜ້ອຍເນາະ. ເນາະ ນີ້ເຮົາຈະມາຊົມເນາະ ການກິນເຂົ້າທີ່ຫິວທີ່ສຸດໃນໂລກເນາະ. ອັນນີ້ຄືໜ້າຄົນຫິວເນາະ ພີ່ນ້ອງເນາະ ພີ່ນ້ອງເນາະ. ແບບວ່າພີ່ນ້ອງເນາະ ແຄບເນາະ ເຂົ້າໜຽວເນາະ ຄູ່ແຂ່ງບົວໄລເພິ່ນວ່າ ກັບປີ້ງຊີ້ນ. ຄັນມື້ໃດບົວໄລບໍ່ດັງນີ້ ເຮົາຈະດັງກ່ອນບົວໄລເນາະ ແຕ່ເສຍດາຍເດ້ ບົວໄລດັງແລ້ວເນາະ ເຮົາເລີຍບໍ່ດັງເພິ່ນວ່າ ເຮົາກໍເລີຍວ່າ ຮະ ເປັນຮອງບົວໄລເພິ່ນວ່າ. ຮູ້ສຶກແຂດເນາະ ຮູ້ສຶກແຂດເນາະ. ແຊບໆເນາະ ແຊບເນາະ. ສະບາຍດີເນາະ ມື້ນີ້ກໍມາພົບກັບ ກຽນເຂົ້າເນາະ ຂ້ອຍເນາະ. ແຊບໆ ແຊບໆ ເຊິ່ງມື້ນີ້ເປັນຄລິບທຳອິດທີ່ວ່າຂ້າພະເຈົ້າໄດ້ເຮັດຂຶ້ນມາເລີຍ. ອັນນີ້ກໍເປັນທີມງານຂອງພວກເຮົານະ. ມື້ນີ້ພວກເຮົາຊິໄປຫຼິ້ນ ຫຼືວ່າໄປທ່ຽວທາງອັນຫຍັງກໍ ສະກົນນະຄອນເນາະ ເຕົາງ່ອຍ ຖ້ຳຜາແດງນີ້ແຫຼະ. ໄປແລ້ວເນາະ. ເປັນຈັ່ງໃດກໍຝາກຕິດຕາມໄດ້ເດີ. ອັນນີ້ກໍເປັນອີກຊ່ອງໜຶ່ງເນາະ ອັນນີ້ແມ່ນ ຊ່ອງຫຍັງເນາະ 22 ທັບສັງຕີ 2 ເນາະ. ອັນນະ ຊ່ອງຂອງພວກເຮົານີ້ມັນກໍບໍ່ມີຫຍັງເລີຍ ແບບເພິ່ນວ່າໃຜໂງ່ແລ້ວກໍເຂົ້າມາປຶດເລີຍ. ທຸກຊ່ອງນີ້ ການຕິດຕາມນະ ຍອມຮັບວ່າ ຫາຈະບໍ່ໄດ້ສາລະອີ່ຫຍັງເລີຍເນາະ. ມີແຕ່ເສຍສາລະເນາະ. ຖ້າມາເບິ່ງເສຍເງິນເນັດຊື່ໆ. ແມ່ນໆໆ ເສຍເງິນເນັດຊື່ໆ ແລ້ວກໍເສຍສາລະ. ແຕ່ວ່າທ່ານໃດທີ່ເຂົ້າມາເບິ່ງນີ້ ກໍຖືວ່າເປັນຄົນພາດເນາະ ພາດສຸດໆເລີຍ. ທີ່ຈະບໍ່ໄດ້ສາລະວ່າຊັ້ນ ທ່ານຈະເສຍເວລາລ້າໆເນາະ. ໂອເຄເນາະ ອັນນີ້ເນາະ ແຮ່ງຖ່າຍໄປກໍແຮ່ງບໍ່ໄດ້ສາລະເນາະ ຄົນເບິ່ງໄປກໍຄືຊິວ່າພວກນີ້ມັນເປັນຄົນເສຍເສັ້ນນະ. ບໍ່ໄດ້ຄູແຮັບປີ້ຫວາ? ຮະ? ຄູແຮັບປີ້ພ້ອມຫວາ? ໄດ້ຄູແຮັບປີ້ກໍ ນີ້ເດີ ນີ້ເດີ ແຮັບປີ້ເດີ ກິນແຮັບປີ້ ກິນແລ້ວລົດກໍບໍ່ເມົາ. ກິນແລ້ວລົດກໍບໍ່ເມົາ ເຫຼົ້າກໍບໍ່ເມື່ອຍ ເພິ່ນວ່າ. ແຕ່ວ່າທ່ານໃດທີ່ວ່າເຂົ້າມາຊົມຊ່ອງສົມວັນ ຊ່ອງຫຍັງກໍ ມາເດີເນາະ ມາເດີ ແລ້ວກໍຊ່ອງເຊັງສ່ຽວ ເຊັງສ່ຽວນີ້ ເຂົ້າມາບໍ່ມີສາລະຫຍັງເລີຍ ມັນມີແຕ່ການກວນຕີນຊື່ໆ. ຊັ້ນແຫຼະ ຊັ້ນແຫຼະ ຊ່ອງພວກນີ້ນະ ເວົ້າໄປກໍເປືອງເນັດລະເນາະ. ເທົ່ານີ້ແຫຼະ ເປັນຈັ່ງໃດກໍຝາກໄປເບິ່ງແດ່ເນາະ ເບິ່ງແລ້ວຢ່າລືມກົດໄລເນາະ ຄັນບໍ່ກົດໄລແມ່ນຂາຍເຄື່ອງບໍ່ໄດ້ເນາະ. ໂອເຄເນາະ ຂອບໃຈເນາະ. ແບັດມັນເສຍ ເຈົ້າບໍ່ໄດ້ຂາຍເຄື່ອງ.